ແກ່ງຄອຍເສຍເງິນ. ນີ້ເບິ່ງພີ່ນ້ອງ ສ້າງນະ ແມ່ນທຳມະດາ ລົງທຶນລົງຮອນນີ້ ເພື່ອອະນາຄົດ. ຄັນຜູ້ໃດຢາກມາສ່ອງມາທ່ຽວ ມາຢ້ຽມມາຢາມ ມາເບິ່ງເດີພີ່ນ້ອງເອີຍ ຈະເລີນດຽວນີ້ ຢູ່ໄດ້ຫຼາຍຄອບຄົວເດ້ພີ່ນ້ອງເອີຍ ສ້າງນີ້ ແຕ່ວ່າເພິ່ນສ້າງຄອບຄົວເພິ່ນເອງ ແຕ່ວ່າເພິ່ນຊິຮັບເອົານັກທ່ອງທ່ຽວ ຫຼືໃດກໍບໍ່ຈັກກັບເພິ່ນດອກ ຄັນສ້າງເສັດ ນ້ຳກະໄຫຼໄຟກະຊອງພີ່ນ້ອງເອີຍ. ນີ້ເຈົ້າຂອງເພິ່ນນີ້ ເພິ່ນເບິ່ງຕຳລອກຕຳລາໃຫ້ນີ້ ນີ້ເຈົ້າຂອງເພິ່ນນັ່ງຢູ່ນີ້ພີ່ນ້ອງເອີຍ ເບິ່ງເອົາເດີນີ້. ສຳພາດເພິ່ນບໍ່ພີ່ນ້ອງ ສຳພາດບໍ່? ເປັນແນວໃດເຮືອນໃໝ່ປີນີ້ ຕັ້ງເຮືອນໃໝ່ຢູ່ ເບິດງົວໂຕໜຶ່ງແລ້ວວ່າ ມີຄວາມພາກພູມໃຈແນວໃດ ເຫັນມັນໃຫຍ່ ມັນເຕ ມັນ ເອົາປີໜຶ່ງລຸມເດີ ພູມໃຈເນາະ ພູມໃຈຫຼາຍເນາະ ທຳເພື່ອລູກເພື່ອເມຍ ມືດແທ້. ເບິ່ງ ທຳມະດານະ ຂາງນັ້ນກໍສ່ຳຂົວມິດຕະພາບແຫ່ງທີສອງຂອງລາວ ມຸກດາຫານ ສະຫວັນນະເຂດ ພີ່ນ້ອງເອີຍ ຂາງມັນນີ້ຫັ້ນ ໃຫຍ່ບໍ່? ມັນໃຫຍ່ເນາະ ມັນໃຫຍ່ ມັນຍາວແມ່ນບໍ່? ໃຫຍ່ ຂາງນີ້ ໜ້າ 15 ແຂ້ງ 4 ເຄິ່ງ ແຂ້ງ 6 ໂມງເຄິ່ງ ໄດ້ 7 ໂມງເຄິ່ງ ເພິ່ນວ່າ ແຂ້ງ 4 ເຄິ່ງ ຟັງເດີພີ່ນ້ອງ 4 ເຄິ່ງນີ້ ເຂົ້າໃຈເລິກໆເດີ 4 ເຄິ່ງເດ້ ແຂ້ງມັນຫັ້ນ ໃຜໄດ້ແຂ້ງ 4 ເຄິ່ງ ຮັບຮອງວ່າຕິດໃຈ ບໍ່ແມ່ນ 6 ໂມງແລງ 6 ໂມງເຄິ່ງເດ້. ພໍ່ບ້ານຊິກິນສັນງົວເຈົ້າຢູ່ດອກ ເຈົ້າບໍ່ເວົ້າກໍໄດ້. ຮະ? ພໍ່ບ້ານຊິກິນສັນງົວເຈົ້າຢູ່ດອກເຈົ້າ. ສັນກໍຊິໄດ້ກິນພໍ່ບ້ານເອີຍ ບໍ່ວ່າຈະສຳເລັດເຮືອນຫຼັງນີ້ ຈັດສັນບ້ານຫຼັງນີ້. ຜູ້ເຮັດຕາກແດດ ຕາກ ຢາກກໍມາກິນ ຕາກແດດ ເດີພີ່ນ້ອງເດີ ຊິຂ້າງົວມື້ອື່ນໄດ້ແລ້ວນີ້. ກໍລຳຫ້ອຍແກ້ວໄວ້. FC ເອີຍ ຈະມາກິນນຳ ມາເດີພີ່ນ້ອງເດີ FC ເດີ. ທາງ ສປປ ລາວ ຈາກນ້ອງສິລິພອນນະຄະ. ສະຫວັດດີພີ່ໄທດ້ວຍນະຄະ ດຽວເຫັນເພິ່ນຊິບອກເຕັມ ສາມາດເຕັ້ນໃຫ້ພີ່ໄທດູໜ່ອຍ ນ້ອງບອກວ່າດຽວຈັດໃຫ້ນະ. ຊາວຖຽງບໍ່ໄດ້ເນາະ ເຄີຍເດ້ບາດ. ຍໍເສົາໃໝ່ພີ່ນ້ອງເອີຍ. ຍໍເກາະອອກອີກສາມຕົ້ນພີ່ນ້ອງ ເສົາສາມຕົ້ນເນາະ ເພາະວ່າໄມ້ເພິ່ນເຫຼືອຫຼາຍພີ່ນ້ອງເອີຍ. ກະໃຫຍ່ສົມຄວນພີ່ນ້ອງເອີຍ ສ່ຳບ້ານຫຼັງໜຶ່ງ ສ່ຳເຮືອນຫຼັງໜຶ່ງພຸ້ນແຫຼະເນາະ. ອັນນີ້ຖຽງນາເດ້ພີ່ນ້ອງເອີຍ ຕອນນີ້ກະຍັງຈ້າຍໄວ້ເນາະ ກໍຊິໄດ້ເອົາໄມ້ມາຕີຕໍ່ກັນ. ແຂງມືແຂງຕີນ. ຂຶ້ນແລ້ວພີ່ນ້ອງ ຂຶ້ນແລ້ວ ຂຶ້ນແລ້ວ ວູ້ ໄມ້ເບິດລຳເລີຍ. ເອົາໄປໄດ້ບັດນີ້. ຕອກຕ່ຳມັນກໍໄດ້ເດ້. ຕອງຕ່ຳໄດ້ເທິງຫົວຍຸງເລີຍ. ຕອກຈ່າຍເປັນທີ່ຮຽບຮ້ອຍ ບາດນີ້ກໍຊິໄດ້ພາກັນໝູນ ບາດນີ້ພີ່ນ້ອງເອີຍ ໝູນຕົ້ນເສົາ ເພາະວ່າປາກເສົາທີ່ເຮົາເລື່ອຍປາດນີ້ມັນບໍ່ເຂົ້າກັນເນາະ ແຕ່ລະຕົ້ນມັນບໍ່ເຂົ້າກັນ ໝູນຫາບາດນີ້ ໃຫ້ມັນຢູ່ສະເໝີກັນ. ອັນນີ້ຊິເປັນເສົາຖຽງທີ່ວ່າເຮົາເກາະອອກໄປດ້ານຂ້າງພີ່ນ້ອງເອີຍ. ເອົ້າ ໜ້າແນວນອກ ຄານຢູ່ໃສ? ເອົາ ຂອບໃຈນຳ ຂອບໃຈນຳພີ່ນ້ອງເດີ. ເອົາມອບໃຫ້ເດີ ທາງຜູ້ເພິ່ນຂໍມາເນາະ. ໂອ້ ຫຼາຍເພງແລ້ວ ຮ້ອງມາພີ່ນ້ອງ. ເອົາ ຂອບໃຈພິເສດເນາະ. ດຽວ ຊູໆ ຈັດການໃຫ້ເລີຍບາດນີ້. ວັນເກີດຄືນຕະພັງເຊເນາະ. ມື້ນີ້ຂໍ ຈວດ ພີ່ນ້ອງທາງປາປາກນີ້ລະເນາະ. ມັນບໍ່ເຈື່ອນຄືຕະພັງເຊ ຕາມຄຳຂໍກັນລະກັນເດີ. ເອົາເສົາລົງຫຼຸມພີ່ນ້ອງ ເອົາເສົາລົງຫຼຸມວ່າຊັ້ນ. ເອົາ ຂອບໃຈເຈົ້າຂອງດອກໄມ້. ໃກ້ແລ້ວ ໃກ້ແລ້ວ ໃກ້ຈະສຳເລັດແລ້ວພີ່ນ້ອງເອີຍ. ເປັນຈັ່ງໃດມື້ນີ້? ບໍ່ມີແດດປານໃດມື້ນີ້ພີ່ນ້ອງເອີຍ ເພາະວ່າມື້ວານນີ້ຝົນຕົກ ຕົກກໍບໍ່ແຮງດອກ. ມື້ນີ້ກໍມຸງຫຼັງຄາຊິ ພາຍຸມາແລ້ວບາດນີ້ ມຸງຖຽງກໍຍັງບໍ່ແລ້ວຊ້ຳ ພີ່ນ້ອງເອີຍ. ຈິກໄວ້ດີໆເດີ ຈິກໄວ້ດີໆເດີ ເພັນນະ. ມັນເອົາໄປເລີກໄປສີໂລດໄດ໋ ສັງກະສີນະ. ລົມພັດເລີກໄປສີກເບິດເລີຍແຫຼະ. ເກັບເຄື່ອງເກັບຂອງ ເກັບເຄື່ອງເກັບຂອງ ພາຍຸມາແລ້ວ ພາຍຸມາແລ້ວ ບໍ່ສຳເລັດຊ້ຳ. ເຕັງໄວ້ເດີ ສັງກະສີຢູ່ເທິງນະ ເຕັງແລ້ວບໍ່? ແຜ່ນມຸງຢູ່ເທິງນະ ເຕັງແລ້ວບໍ່ວະ? ລົງມາໄວ້ໂຕນະ ໄວ້ນະ. ໂອ້ຍ ບໍ່ແລ້ວຊ້ຳພີ່ນ້ອງເອີຍ. ສຳລັບຄລິບນີ້ກໍຊິປະມານນີ້ເດີພີ່ນ້ອງເດີ ຊິໂຈະຄລິບໄວ້ກ່ອນພີ່ນ້ອງເອີຍ ພາຍຸມາແລ້ວ. ສຳລັບຄລິບນີ້ໄປກ່ອນພີ່ນ້ອງ ຕົວໃຜຕົວລາວ.